ອົາ ສະບາຍດີເນາະ ເຮົາຊິມາປັບຕູ້ແຊ່ເນາະ. ກໍລະນີຄັນວ່າມັນຂຶ້ນເຄື່ອງໝາຍລັອກແບບນີ້ ເຮົາກໍກົດເຄື່ອງໝາຍບວກກັບເຄື່ອງໝາຍລົບພ້ອມກັນເນາະ. ນີ້ມັນເປັນເຄື່ອງໝາຍລັອກແບບນີ້ເນາະ ເຮົາກົດເຄື່ອງໝາຍບວກກັບເຄື່ອງໝາຍລົບພ້ອມກັນ ໃຫ້ເຄື່ອງໝາຍລັອກນີ້ມັນອອກເນາະ. ພ້ອມກັນແບບນີ້ເນາະ ປະແບບນີ້ເນາະ. ຫຼັງຈາກນັ້ນເຮົາກໍກົດບວກໄປເລີຍເນາະ ບວກ 10 ລົບເລີຍເນາະ. ນີ້ ໂຕນີ້ເຮົາລົບ 20 ລົບ 30 ກໍໄດ້ເນາະ ສ່ຳນີ້ເນາະ. ຖ້າວ່າເຮົາແຊ່ເນື້ອເນາະ ຖ້າວ່າເຮົາແຊ່ນ້ຳແຂງລ້າໆ ກໍປະມານສ່ຳ 15 ຫຼື 18 ກໍໄດ້ເນາະ. ລົບ 20 ສ່ຳນີ້ກໍໂອເຄແລ້ວເນາະ.